ພິທີເປີດງານພົບປະຕັ້ງຄ້າຍເຍົາວະຊົນແທນວາ ທົ່ວແຂວງບໍລິຄຳໄຊຄັ້ງທີ 7 ໄດ້ຈັດຂຶ້ນໃນຕອນເຊົ້າວັນທີ 20 ມີນາ 2025 ຢູ່ເດີ່ນກິລາບານເຕະ ຫ້ອງວ່າການເມືອງໄຊຈຳພອນ ພາຍໃຕ້ການເຂົ້າຮ່ວມພິທີຂອງທ່ານ ວົງສີ ທອງສີທິປັນຍາ ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ທ່ານ ທອງມະນີ ໂຄດປັນຍາ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ທ່ານ ໄກສອນ ຈັນສີນາ ເຈົ້າເມືອງໄຊຈຳພອນ, ມີບັນດາຕາງໜ້າຄະນະບໍລິຫານງານຊາວໜຸ່ມຂັ້ນສູນກາງ, ຄະນະເລຂາຊາວໜຸ່ມເຈັດເມືອງທົ່ວແຂວງ, ຕາງໜ້າອົງການຈັດຕັ້ງມະຫາຊົນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄູອາຈານ, ພໍ່ແມ່ຜູ້ປົກຄອງ, ຕະຫຼອດຮອດນ້ອງນ້ອຍເຍົາວະຊົນ, ອະນຸຊົນ, ຕາງໜ້າໃຫ້ກັບບັນດາເມືອງເຂົ້າຮ່ວມເປັນຈຳນວນຫຼວງຫຼາຍ. ກ່ອນຈະເລີ່ມເຂົ້າສູ່ພິທີເປີດຢ່າງເປັນທາງການ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ຮັບຊົມການສະແດງສິລະປະວັນນະຄະດີ ແລະ ການເດີນສວນສະໜາມຂອງບັນດາກ້ອນກຳລັງຕ່າງໆ. ຫຼັງຈາກນັ້ນ, ທ່ານ ບຸນຍັງ ວົງວິໄສ ເລຂາຄະນະບໍລິຫານງານຊາວໜຸ່ມເມືອງໄຊຈຳພອນ ຍັງໄດ້ຂຶ້ນລາຍງານການຫ້າງຫາກະກຽມຄວາມພ້ອມໃນການຈັດພິທີເປີດງານພົບປະຕັ້ງຄ້າຍເຍົາວະຊົນແທນວາ ຄັ້ງທີ 7 ໃຫ້ກັບບັນດາແຂກທີ່ເຂົ້າຮ່ວມໄດ້ຮັບຊາບ. ງານພົບປະຕັ້ງຄ້າຍເຍົາວະຊົນແທນວາ ທົ່ວແຂວງບໍລິຄຳໄຊ ແມ່ນກິດຈະກຳໜຶ່ງທີ່ຈັດຂຶ້ນໜຶ່ງຄັ້ງຕໍ່ປີ ໂດຍຜັດປ່ຽນໝູນວຽນກັນເປັນເຈົ້າພາບ, ເຊິ່ງໃນປີນີ້ແມ່ນເມືອງໄຊຈຳພອນຮັບກຽດເປັນເຈົ້າພາບ ຖັດຈາກເມືອງປາກກະດິງ. ຈຸດປະສົງໃນການຈັດງານດັ່ງກ່າວນີ້ຂຶ້ນ ກໍເພື່ອເປັນການເຕົ້າໂຮມເອົາເຍົາວະຊົນຈາກເຈັດຕົວເມືອງມາພົບປະແລກປ່ຽນບົດຮຽນຮ່ວມກັນ, ພ້ອມທັງເປັນການຫວນຄືນມູນເຊື້ອດີງາມຂອງຊາດ, ຂອງເຜົ່າ ແລະ ຂອງເຍົາວະຊົນແທນວາ. ນອກນີ້ກໍເພື່ອເປັນການຝຶກຝົນຫຼໍ່ຫຼອມໃຫ້ເຂົາເຈົ້າກາຍເປັນກຳລັງທີ່ປະເສີດຂອງປະເທດຊາດ, ກາຍເປັນກຳລັງສືບທອດເສີມຂະຫຍາຍມູນເຊື້ອດີງາມຂອງຮຸ່ນພໍ່ຮຸ່ນແມ່, ຮຸ່ນອ້າຍເອື້ອຍ, ພ້ອມກັນພັດທະນາຕົນເອງໃຫ້ກາຍເປັນລູກຮັກຫຼານແພງຂອງພໍ່ແມ່, ເປັນນັກຮຽນທີ່ດີຂອງຄູອາຈານ, ເປັນຊາວໜຸ່ມທີ່ດີໃນອະນາຄົດ, ກາຍເປັນຜູ້ສືບທອດທີ່ດີຂອງພັກ, ເປັນພົນລະເມືອງດີຂອງປະເທດຊາດ, ເພື່ອພ້ອມກັນນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມຕາມອຸດົມການຂອງພັກທີ່ກຳນົດໄວ້. ໃນພິທີອັນມີຄວາມໝາຍຄວາມສຳຄັນດັ່ງກ່າວ, ທ່ານ ທອງມະນີ ໂຄດປັນຍາ ຍັງໄດ້ມີຄຳເຫັນຮຽກຮ້ອງໃຫ້ເຍົາວະຊົນຕ້ອງໄດ້ເອົາໃຈໃສ່ເປັນພິເສດຕໍ່ການສຶກສາ ເພື່ອໃຫ້ມີຄວາມຮູ້ຄວາມສາມາດ, ມີຄວາມສະຫຼາດຫຼັກແຫຼມ, ເປັນຜູ້ສືບທອດທີ່ດີຂອງພັກ, ຂອງຊາດໃນອະນາຄົດ, ຟຸມເຟືອຍໄປສູ່ການປະຢັດຢ່າງມີເຫດມີຜົນ, ຫັນປ່ຽນຈາກແນວຄິດດັ້ງເດີມ ມັກງ່າຍເອື້ອຍອີງ ໄປສູ່ແນວຄິດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ອື່ນໆ. ໃນການຕັ້ງຄ້າຍຄັ້ງນີ້ທີ່ໄດ້ກຳນົດອອກຄື ເຍົາວະຊົນຍຸກໃໝ່ໃສ່ໃຈການສຶກສາ, ພັດທະນາຕົນເອງ, ຮັກສາສິ່ງແວດລ້ອມ, ເຫັນວ່າມີຄວາມໝາຍຄວາມສຳຄັນທີ່ສຸດ, ເປັນຕົ້ນ ເຍົາວະຊົນຕ້ອງເອົາໃຈໃສ່ຕໍ່ການສຶກສາ ເພື່ອໃຫ້ມີຄວາມຮູ້ຄວາມສາມາດ, ມີຄວາມສະຫຼາດຫຼັກແຫຼມ, ເປັນຜູ້ສືບທອດທີ່ດີຂອງພັກຂອງຊາດໃນອະນາຄົດ. ເຍົາວະຊົນຕ້ອງພັດທະນາຕົນເອງ, ມີການຫັນປ່ຽນສູ່ອັນໃໝ່ທີ່ກ້າວໜ້າ, ເຊັ່ນ ຫັນປ່ຽນແນວຄິດຂອງເດີມສູ່ການດຳລົງຊີວິດແບບໃໝ່, ເປັນຕົ້ນ ຫັນປ່ຽນຈາກການຫຼິ້ນກິນຟຸມເຟືອຍ ໄປສູ່ການປະຢັດມັດທະຍັດສົມເຫດສົມຜົນ, ຫັນປ່ຽນຈາກແນວຄິດດັ້ງເດີມ ມັກງ່າຍເອື້ອຍອີງ ໄປສູ່ແນວຄິດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ອື່ນໆ.